ສີ່ຫ້ານີ້ ສີ່ຫ້າ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນເດີ ກໍຄືມື້ນີ້ພາກັນຍິ້ມແຍ້ມແຈ່ມໃສຂະໜາດ ຍິ້ມໄດ້ລະພີ່ນ້ອງເອີຍ ເນື່ອງຈາກວ່າພໍ່ຫັ້ນໄດ້ອອກໂຮງໝໍລະ. ສະບາຍດີ FC ເດ້. ສະບາຍດີ. ເພິ່ນຄິດຮອດເດ້ ເປັນຈັ່ງໃດເພິ່ນຄັງ ອອກໂຮງໝໍມື້ນີ້ລະ ແຂງແຮງໄດ໋ນີ້ຫັ້ນລະພີ່ນ້ອງ ເບິ່ງ ບໍ່ໄດ້ຟ້າວຈັກໜ້ອຍເດ້ ບໍ່ໄດ້ຟ້າວຈັກໜ້ອຍ ເກັບເຄື່ອງເກັບຂອງເບິດລະ ແຕ່ວ່າ ເບີຈົບຊັ້ນກ່ອນ ຊິໄດ້ເດີນ ຖ້າໄດ້ເບີປະກາດກ່ອນ ໝໍຊິເອົາເບີປະກາດມາໃຫ້ ແລ້ວກໍພາກັນອອກໄດ້ ຕັ້ງວ່າ 17 ມື້ເຕັມໆ ກັບການນອນໂຮງໝໍເນາະພີ່ນ້ອງເນາະ. ຂໍ 17 ມື້ເພິ່ນກໍບໍ່ນອນ ເພິ່ນວ່າອອກຊ້າດົນແລ້ວ ມື້ວານນີ້ໝໍກໍມາກວດວ່າຊີ້ແຫຼະ ໂອ້ ອັນ ເພິ່ນຊິເອົາຜູ້ໃໝ່ມານອນນີ້ແລ້ວ ເພິ່ນວ່າໝໍມາກວດມື້ວານນີ້ ໂອ້ ຍັງບໍ່ທັນອອກວ່າຊີ້ແຫຼະ ແລ້ວມື້ໜຶ່ງລະເພິ່ນລະຈັບບິນຜິດ ໂອ້ ອອກລະເດ້ເນາະ ອັນນີ້ແມ່ນຄົນໃໝ່ເນາະ ແຕ່ວ່າພໍ່ລຸງເຈົ້າໜ້າຕາຄືກັບຄົນເກົ່າເນາະ ວ່າຊີ້ແຫຼະ ເຈົ້າໜ້າຕາຄືກັບຄົນເກົ່າເນາະ ໜ້າເຈົ້າຄືກັນເປະເລີຍ ວ່າຊັ້ນລະ ແລ້ວໝໍອີກຜູ້ໜຶ່ງລະຍ່າງມາ ເອົ້າ ອັນນີ້ກໍຄົນໄຂ້ຕັ້ງແຕ່ 17 ມື້ພຸ້ນເດ້ ອັນນີ້ນະ ອ້າວ ແມ່ນວ່າ ແລ້ວມັນຄືບິນ ອັນນີ້ຄືວ່າຄົນໃໝ່ວ່າຊັ້ນ ແທ້ຈິງລະແມ່ນບິນຜິດ ແມ່ນຫ້ອງເນີຫັ້ນ ຕຽງ ແມ່ນ ຕຽງເບີ 27 ຫັ້ນ ພໍລະແມ່ນເບີ 26 ພາກັນຫົວຢູ່ກັບທ່ານໝໍ ໂອ້ ເຈົ້າໜ້າຕາຄືກັບຄົນເກົ່າເລີຍເນາະ ໜ້າຄືກັນເປະໆ ແຕ່ວ່າເຈົ້າຫັ້ນມາຢູ່ໃໝ່ ຄົນເກົ່າໄດ້ອອກລະເດ້ ວ່າຊັ້ນ. ໃຫ້ພີ່ນ້ອງເນຍ ຕອນນີ້ກໍຄືຖ້າໝໍເອົາບິນຢາມາໃຫ້ແມ່ຫັ້ນກະ ພໍ່ອອກໂຮງໝໍ ແລ້ວກະແມ່ຕໍ່ ເນື່ອງຈາກແມ່ຕອນນີ້ຫັ້ນເຈັບຫົວ ໄດ້ພາແມ່ຫັ້ນໄປກວດອາໄລທຳໄມ ແລະມື້ເຊົ້ານີ້ເນາະທຸກຄົນ ໄປເຈາະເລືອດ ໄປເຈາະເລືອດ ໄປເອັກໂກ ເຈັບຫຼັງອີກ ໄປເອັກຊະເຣ ເພິ່ນຮ້ອງໄປເອັກຊະເຣ ເຈັບຫຼັງອີກ ແລ້ວກະກວດ ອັນໃດເກາະ ປັດສະວະ ກວດຍ່ຽວອີກ ຕອນນີ້ກະຖ້າຜົນກວດກ່ອນ ໝໍນັດ 1 ໂມງຂອງແມ່ນະ ນ້ອງຢູບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຊ້ຳ ເພາະເອົາໂທລະສັບປະໄວ້ໃຫ້ພໍ່ ບໍ່ໄດ້ຖ່າຍທຳແຕ່ລະມື້ເລີຍນະ ອັບເດດຕັ້ງແຕ່ມື້ນ້ອງຢູມາວຽງ ແລ້ວກໍນອນເຝົ້າພໍ່ ແລ້ວກໍມານັ່ງເຝົ້າພໍ່ຢູ່ນີ້ ບໍ່ໄດ້ຖ່າຍຄລິບເລີຍ ມື້ນີ້ກໍຄືດີໃຈແຮງ ພາກັນໄດ້ອອກໂຮງໝໍລະ ໄປເສຍ ບວກຄ່າອັນນະ ໄປເສຍອັນ ໝໍມາເບິ່ງກັບຄ່າໃສ່ຢາຫັ້ນ ເປັນ 6,300,000 6,300,000 6,395,000 ອັນນີ້ແຄ່ສະເພາະນອນເດ້ນະທຸກຄົນ ກໍຄືເຮົານອນນະ ເຮົານອນຫ້ອງພິເສດເນາະທຸກຄົນເນາະ ເຊິ່ງເປັນສອງຕຽງ ແຕ່ວ່າໝໍຫັ້ນນະ ເພິ່ນບໍ່ເອົາຄົນໄຂ້ມາຢູ່ລວມກັບພໍ່ ກໍເລີຍວ່າໄດ້ໃຫ້ພໍ່ນອນແຕ່ຫ້ອງນີ້ ກໍຄືຫ້ອງຄອບຄົວເຮົາເລີຍ ແທ້ຈິງຫັ້ນມັນຊິມີສອງຄົນມານອນຄົນໄຂ້ ແຕ່ວ່າພໍ່ຫັ້ນໄດ້ນອນແຕ່ຜູ້ດຽວ. ບ້າ ກໍເລີຍວ່າເພິ່ນວ່າມື້ຈັນທ່ານໝໍວ່າຊິໃຫ້ອອກມື້ນີ້ ບໍ່ເພິ່ນ ໂອ້ ບໍ່ແມ່ນ ເຈົ້າເບີ 25 ອັນນີ້ 29 ນີ້ ທ່ານໝໍເພິ່ນວ່າ ມາບອກວ່າໃຫ້ສືບຕໍ່ຮອດມື້ວັນຈັນ ຄົບຮອບ ໝໍຫຼົງຄົນ ນອນດົນໂພດເດ້ ຈົນຫຼົງຄົນ. ນີ້ເລີຍ ທ່ານໝໍກໍວ່າ ນີ້ຈະເອົາຟອມຜິດມາໃຫ້ຂ້ອຍ. ໄປທຸກຄົນ ຕອນນີ້ກໍຄືຊິພາກັນໄປເສຍຄ່າໃຊ້ຈ່າຍອາໄລທຳໄມຢູ່ຫ້ອງນີ້ໄດ້ລະ ເສຍຄ່າຢາ ອູ້ ຄ່າຢາແພງໄດ໋ ມື້ລະ 900,000 700,000 800,000 600,000 ຄ່າຢາຂອງພໍ່ແຕ່ລະມື້ ນອນ 17 ມື້ ໄລ່ໂລດແຫຼະ. ຄ່າຫ້ອງນີ້ແມ່ນມີແຕ່ 5 ລ້ານປາຍ. ບໍ່ແມ່ນແຕ່ຢາໂຕນີ້ ຍັງຢາບຳບັດ 2 ລ້ານປາຍພຸ້ນເດ້ ມາມື້ ສີ່ຫ້າມື້ຫຼັງໆ ມັນມີຫຼາຍຄົນກວດກໍ ຍັງມີຄົນກວດອີກ ເອົາເລືອດໄປກວດມາໜຶ່ງ ເອົາ ໄປ ຕອນນີ້ກໍຟ້າວເຖາະ ຕອນນີ້ຫັ້ນ ອັນ ໃຫ້ໝໍໄລ່ເຮີກ່ອນ ຕອນນີ້ນະ ພາກັນ ອັນ ຍິ້ມໄດ້ລະ ຍິ້ມໄດ້ຄ່າອອກໂຮງໝໍນະ ເດັກນ້ອຍກັນ ເດັກນ້ອຍກັນ ໄປຈ່າຍເດ້ ເດັກນ້ອຍກໍພາກັນຍິ້ມຮົບອີກ. ຄ່າຕຽງນີ້ນະ ຄ່າຕຽງ 6 ລ້ານປາຍ ກໍຄືຄືນໜຶ່ງ 350,000 ແມ່ນບໍ່? 195,000 ຄືນ ເຮົານອນຄືນເທົ່າໃດເກາະ? ຫ້ອງພິເສດ 350,000 ຄືນ 350,000 ນອນແຕ່ຕຽງດຽວ ແທ້ຈິງຫັ້ນມັນເປັນສອງຕຽງຈັ່ງຊີ້ ກໍຄືຫ້ອງໜຶ່ງ 700,000 ເນາະທຸກຄົນ ແຕ່ວ່າເພິ່ນບໍ່ເອົາຄົນໄຂ້ເຂົ້າມາ ເຮົາກໍເລີຍວ່າຕ້ອງໄດ້ໄລ່ຫານເອົາ ຄັນໄລ່ເຕັມກໍຄື 700,000 ແມ່ນສະຫຼົບເລີຍ. ຢາເບົາຫວານບໍ່ໄດ້ໃຫ້ລາວກິນ ເບົາຫວານເດ້ ເບົາຫວານບໍ່ ບໍ່ໄດ້ກິນແມ່ນບໍ່? ສັກກໍບໍ່ໄດ້ເອົາໄປສັກເນາະ ເຂົາເຈົ້າຢາໃຫ້ລາວວ່າ ຍັງ. ຕອນນີ້ໝໍກະບອກວ່າສາມາດກັບບ້ານໄດ້ແລ້ວທຸກຄົນ ໄປ ອັນນີ້ ເຮັດວ່າ ແນວນັ້ນກໍເຮັດໄດ້ ເຮັດໄດ້ ວ່າສຸດທ້າຍໄປສັກແລ້ວສຽບຈຶກເຂົ້າໃສ່ພຸ້ນຊະ. ບໍ່ ມັນເຂັມເດ້ ເດັກ ມັນເຂັມ ມັນສັ້ນໆ ມັນມີເຂັມສັ້ນໆ ແມ່ນ ເຂັມສັ້ນໆ ບໍ່ໄດ້ເຂັມຍາວ. ອໍ ບໍ່ຊອກທີ່ໂຟນ ອັນນີ້ມີແຕ່ ກໍຄືເພິ່ນເອົາຢາມາໃຫ້ພໍ່ເນາະ ແຕ່ວ່າພໍ່ບໍ່ໄດ້ກິນເດີທຸກຄົນ ຊິເປັນແນວສັກເອົາ ສັກໃສ່ສະບື ໃສ່ຕອນທີ່ໝໍມາສັກໃຫ້ເພິ່ນຫັ້ນເນາະ ສັກໃສ່ທ້ອງເອົາ. ສັກຮອດວັນທີ 25 ເບິ່ງວ່າຊິໄດ້ກິນຢາຫຼືບໍ່ກິນ. ທີນີ້ເຂົາເຈົ້າໃຫ້ມາກວດຄືນ. ກວດລະຄືນ ກວດເບົາຫວານຄືນ ກັບແຂ້ວ ວັນທີ 25 ວັນທີ 25 ລະມາ. ແຕ່ວ່າຕົວນີ້ກັບຕົວນັ້ນຕົງກັນແລ້ວ ເຂົາກໍປະເລີຍ. ແມ່ນ. ມັນບໍ່ຕົງ ເຂົາກໍໂຈະອີກເນາະ. ວ່າຊັ້ນຊະ. ມາໂຮງໝໍ ໃສ່ຖົງຢາງເກັບ ກັບແລ້ວໄດ໋ບັດນີ້ນະທຸກຄົນ ຈົບບໍລິບູນແລ້ວ ການເປັນແພດ ຈົບບໍລິບູນ ເປີດຄລີນິກໄດ້ເລີຍ. ນອນຫຼາຍມື້ແລ້ວເດ້. ມັນກ່ອນຍື່ນຢູ່ ຢູ່ຕົ້ນເຕົ້າ ໄດ້ຄອບກັນແລ້ວ. ພາກັນມານັ່ງປິກນິກທີ່ນີ້ນະ ປູສາດຈົບເຈືອເດ້ນີ້ນະທຸກຄົນ ປິກນິກໜ້າໂຮງໝໍ ຢູ່ຂ້າງໂຮງໝໍ. ໃຄແຕ່ວ່າບໍ່ເອົາເຂົ້າເອົານ້ຳມາເນາະ. ຕອນນີ້ກໍຄືເຮົາຫັ້ນນະ ຖ້າອ້າຍປາ ຖ້າອ້າຍປາມາຮັບ ຄັນວ່າດົນໜ້ອຍໜຶ່ງກໍຊິໄດ້ຈົກເຂົ້ານອນປິກນິກແລ້ວນີ້. ເບິ່ງ ເຢັນດີຂະໜາດທຸກຄົນ ຢູ່ນອກນີ້ນະ ບໍ່ຕ່າງຈາກຢູ່ໃນໂຮງໝໍຂະໜາດເລີຍ. ບັນຍາກາດຄືດີຂະໜາດໄດ໋ ມື້ນີ້ນະ ບໍ່ໄດ້ຮ້ອນ ບໍ່ໄດ້ເອົ້າແຮງ ລົມພັດຈ່ອຍໆຢູ່. ໂອເຄທຸກຄົນ ດຽວເຮົາກໍຊິຖ້າອ້າຍປາເພິ່ນເອົາລົດມາຮັບກ່ອນເນາະ. ຕອນນີ້ກໍຍັງນັ່ງຖ້າກ່ອນ ນັ່ງຊົມວິວຢູ່ນອກ ລຳລຶກ ນຶກເຖິງວ່າຊັ້ນຕິ. ແລະທຸກຄົນ ຕອນນີ້ກໍຄືອ້າຍປາເພິ່ນກໍໄດ້ມາຮອດແລ້ວເນາະ ເຮົາກໍຊິພາກັນຍ່າງອອກໄປນອກພຸ້ນແຫຼະ ໄປຫາເພິ່ນຢູ່ນອກພຸ້ນ. ໃສນີ້ ມາແລ້ວ. ໄປ ຕອນນີ້ເຮົາກໍຊິຂຶ້ນລົດແລ້ວ ກໍຄືຊິໃຫ້ພໍ່ກັບແມ່ເມືອ ເຮົາຊິເອົາລົດຈັກເມືອຮອດ. ແລ້ວເຈົ້າເມືອຕາມຫຼັງຫວາ? ເອີ ເອົາລົດຈັກເມືອເອີຍ. ແມ່ເຈົ້າຢູ່ໃສ? ອີແມ່ກໍເມືອນຳເຈົ້າ. ເຮົາກໍເອົາກັບອ້າຍປູກໍລົດຈັກຄົນລະຄັນ. ຮະ? ເຮົາມີ. ອີແມ່ມີໝວກກັນນັອກບໍ່? ມີ. ຢູ່ກັບໃຜ? ບໍ່ ເຮົາເອົາລົດຈັກມາ. ແມ່ນ. ໄປ ໃຫ້ເພິ່ນກັບກ່ອນ. ຄິວບໍ່? ຄັນວ່າຄິວ ເອົາແວ່ນລົງໄວ້. ເອີ ເຮົາເອົາລົດຄັນ ລືມວ່າຕົວເອງເອົາຄັນແດງມາ. ປ້າ ຊິອອກໄດ້ຢູ່ຫວາອັນນີ້ນະ? ເອົາລົດອອກໃຫ້ແດ່. ລົດອອກໃຫ້ແດ່. ອົດຫົວບໍ່ໄດ້ທຸກຄົນ. ເມື່ອກີ້ນີ້ເນາະ ເຮົາບອກໃຫ້ເພິ່ນເອົາລົດອອກໃຫ້ ກໍຄືລົດນະອອກບໍ່ໄດ້ຫັ້ນນະ ມັນຕິດໆກັນໂພດ. ແລ້ວມີຜູ້ໜຶ່ງຍ່າງມາ ເຮົາກໍຄິດວ່າເພິ່ນເຮັດວຽກຢູ່ຄອກລົດນີ້ແຫຼະ ກໍຮ້ອງເພິ່ນເອົາລົດອອກໃຫ້ແດ່. ເພິ່ນກໍຍ່າງຊິວໆມາ ເອົ້າ ລົດກາຍແລ້ວເດ້ ຄັນສີຂາວກໍກາຍ ຄັນສີແດງ ນັ້ນນະ ຄັນນັ້ນນະ ເຈົ້າບໍ່ແມ່ນຫວາ ວ່າຊັ້ນ. ຂ້ອຍບໍ່ແມ່ນ ວ່າຊັ້ນ ຂ້ອຍກໍມາເອົາລົດ. ທຸກຄົນ ຕອນນີ້ກໍຄືເຮົາກັບມາໂຮງໝໍອີກຮອບທີສອງແລ້ວທຸກຄົນ ເນື່ອງຈາກວ່າມາເອົາຜົນກວດແມ່ອຳ ໝໍໄດ້ໂທນັດວ່າມາເອົາຜົນກວດ ຜົນກວດອອກລະ ມາເບິ່ງກັນວ່າແມ່ຊິເປັນຫຍັງ. ຕອນແລກແມ່ຊິມານຳ ເອົາໄປເອົາມາແມ່ກັບໄປລະເມົາລົດພີ່ນ້ອງ ເປັນວິນຄົນກວດຫັ້ນນະ ແລ້ວນ້ອງຢູ່ຫັ້ນນະມາເປັນຕົວແທນມາເອົາຜົນກວດເອົາກັບເອື້ອຍປູນີ້ ເອົາໄປເອົາມາຫັ້ນເປັນວິນ ບັດສຸດທ້າຍລະບໍ່ໄດ້ມານຳຈ້ອຍ. ເມົາລົດເພິ່ນວ່າ. ຖ້າເອົາຜົນກວດກ່ອນທຸກຄົນ ຕອນນີ້ໝໍຊິມາເອີ້ນເອົາ. ກະດູກຂໍ້ສັນຫຼັງຕົວທີສີ່ທີຫ້າເນາະ. ໂດຍ ເຂົາເອີ້ນວ່າກະດູກໂປ່ງ ກະດູກຂຸ້ຍຊີ້ນະ. ມີກະດູກໂປ່ງຫວາ? ແມ່ນ ກະດູກຂຸ້ຍ ເນາະ ເພາະວ່າລາວເຄີຍລົດລົ້ມ ລາວບອກເຮົາລາວເຈັບຢູ່ບ່ອນອັນ ພະຍາຍາມຢູ່ ຊ່ວຍລາວຍົກໆ ຍໍໆ ຂອງໜັກ ເຮັດວຽກຫັ້ນນະ ຈົນມັນຊິລອຍໄດ້ນະ. ຕົວທີສີ່ ທີຫ້າ ມັນຊິເຈັບ ມັນນີ້ ເພາະແມ່ບໍ່ຫາຍຂາດເດ້ ມີແຕ່ອ້າຍຊິໃຫ້ຢານວດຢານັ້ນມາກິນເນາະ. ເອີ ໂດຍ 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 ຊ່ວຍໃຫ້ລາວເຮັດໜັກເນາະ ແຕ່ວ່າ ບໍ່ຍໍຂອງໜັກເນາະ. ຜົນກວດເລືອດລາວເມັດເລືອດແດງເລືອດຂາວມັນດີເນາະ. ໂດຍ ເລືອດກໍ 3.8 ເປີເຊັນເນາະ. ໂດຍ ຖືວ່າໂອເຄດີເນາະ ເລືອດລາວເນາະ ແຕ່ວ່າກວດນ້ຳຕານລາວຈະສູງໜ້ອຍໜຶ່ງເນາະ. ເຈົ້າ ກໍຄືຊິຄວບຄຸມໄດ້ສ່ຳນີ້ 150 ນີ້ເນາະ. ໂດຍ 150 ນີ້ໄດ້ຢູ່. ໄຂຫຼັງດີເດີ. ເຈົ້າ ຖ້າເບື່ອໃນໄຂຫຼັງປົກກະຕິດີ ໄຂມັນໃນຫຼອດເລືອດຫົວໃຈຢາກໜາໜ້ອຍໜຶ່ງ ໄຂມັນທົ່ວໄປປົກກະຕິເນາະ. ໂດຍ A1C 6.2 ກໍຖືວ່າບໍ່ສູງປານໃດເນາະ ມີແຕ່ວ່າໃຫ້ລາວກິນຢາໂຕເມດຟໍມິນ ໃຫ້ລາວກິນໜຶ່ງເມັດເຊົ້າແລງແມ່ນບໍ່? ຈັ່ງແມ່ນຊຸບເປີແມນຄັກເນາະ ອັນຕົ້ນໂຕນີ້ເນາະ. ຮະ ລູກໄປຮຽນມາຫວາ? ລູກໄຫ້ບໍ່? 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 ແຕ່ແຖມໄປອັນ ປ.1 ລາຄາຊື່ໆ ເລື່ອງລາຄາ ເລື່ອງລາຄາ ເລື່ອງດອກໄຟ ອັນ ເອົ້າ ມັນບໍ່ເຫັນຮຸ່ງກ່ອນນະ ເຫັນຮຸ່ງຫວາ? ໄປກ່ອນເດີ ເມືອກ່ອນເດີ ໄປກ່ອນເດີ. ຕັດສິນໃຈຊວນເຮົາ ໄປຫາປະຕູ ໄປຫາປະຕູ ເອົາໝວກອອກມາ. ຈະ ໄຫ້ບໍ່? ໄຫ້ບໍ່? ປະຕູ ປະຕູ ໄຫ້ບໍ່? ລູກໄຫ້ບໍ່? ໄປແກະເສື້ອອອກ. ລູກໄຫ້ບໍ່? ໂອ້ຍ ປາກກຶກເອີຍເນາະ. ວ້າວ ພີ່ນ້ອງ ຫຼັງຈາກທີ່ກັບມາແລ້ວ ເຮົາກໍພາກັນມາແວ່ຊື້ຕຳເຂົ້າປຽກກັບຕົ້ມເລືອດເນາະ. ມາເດີພີ່ນ້ອງເດີ ມາກິນເຂົ້າສວຍນຳກັນ ເຊິ່ງຍັງບໍ່ໄດ້ກິນປານນີ້ ຕັ້ງແຕ່ພໍອອກໂຮງໝໍມາກໍພາກັນວຸ້ນເລີຍ. ໄປລ້າງມື ລ້າງມືຫວາ? ນີ້ ຫຼານກໍເລີກໂຮງຮຽນມາແລ້ວຕອນນີ້ນະ ຈອມຢຸດ ອັນນີ້ຈອມວຸ້ນ. ໄປຈັບດິນອີກ ໄປຈັບຂີ້ດິນແລ້ວໄປລ້າງມື. ໂອ້ ເຜັດ ເຜັດ ເພິ່ນວ່າ ກິນບໍ່ໄດ້ຫວາ? ກິນໄດ້ບໍ່? ເຜັດ ກິນໄດ້ ເຜັດແຮງ. ນ້ຳມັນນົວ ກິນຕອນ ແຊບບໍ່? ຍົກໂປະ. ຮ້ອນຫວາ? ຮ້ອນຄືຈະ ບັກຄົນຮ້ອນ ຕາຍ. ບໍ່ ຕອນນີ້ນະຮ້ອນລະຫວາ? ເຮົາເອົາອອກມື້ກີ້ນະ ຮ້ອນເຮ ເອົາວ່ານະ ມັນກໍຕັກອອກຈາກໝໍ້ມາ. ໂອ້ຍ ຮ້ອນ. ເປົ່າ ຊົ່ວເນາະແມ່ນີ້ເນາະ. ເປົ່າດີກ່ອນ ຮ້ອນ. ຮ້ອນມາແມ່ນີ້. ຍົກໂປະ ຍົກໂປະໃຫ້ເບິ່ງດູ ຍົກໂປະ. ເອີຍ ເບິ່ງຕາ ເອີຍ ເປັນຈັ່ງໃດ ເປັນອັນໃດ? ຮ້ອນ ມັນຮ້ອນແຮງຫວາ? ດີດ ກິນແລ້ວດີດຫວາ? ພີ່ນ້ອງ ຫຼັງຈາກທີ່ກິນຕຳແລ້ວກໍພາກັນຢູ່ລ້າບໍ່ເປັນເນາະ ເພິ່ນວ່າຫາແນວພາແມ່ເລາະເດດູ ແມ່ຢູ່ລ້າບໍ່ເປັນ ແມ່ຢູ່ໂຮງໝໍກໍຫຼາຍມື້ເຕີບລະ ເມື່ອຍ ເພິ່ນວ່າ ພາມາເກັບຜັກພີ້ ບັງເອີນຢູ່ອັນ ທາງອັນ ຮ່ອມນ້ອງຢູ່ຢູ່ນີ້ນະ ແຖວນ້ອງຢູ່ຢູ່ນີ້ນະ. ຍິ້ມເຮັດຫຍັງແບບອັນ ແຖວນ້ອງຢູ່ຢູ່ນີ້ນະ ມັນມີທົ່ງນາ ເລີຍພາແມ່ມາເລາະທົ່ງນາ ມາເລາະເກັບຜັກ ໄດ້ຜັກປະສົມປະສານກັນ ສຽງໂຕອັນຂຽດຈະໜາຮ້ອງນີ້ ຈັ່ງແມ່ນມ່ວນເອົາແທ້ວ່າພີ່ນ້ອງ. ອັນນີ້ຜັກທີ່ໄດ້ ເພິ່ນກຳລັງດຳນານະ ທາງລຸ່ມນີ້ນະ ເຂົາເອີ້ນນາແຊງ. ໂອ້ ຕາເວັນກຳລັງຕົກ ງາມວ່າ. ພຸ້ນ ແມ່ກຳລັງເກັບຜັກກາດຈອງ ໄດ້ຫຼາຍບໍ່ແມ່? ຫຼາຍ. ເອີ ແຂກ ເອີ ແຂກ ນີ້ນະ ຄົນດຳໄວນະ ນີ້ເດ້ ຄົນດຳໄວຢູ່ນີ້ເດ້ ດຳນາໄວ. ເອີ ດຳນາໄວເດ້ນີ້ນະ. ເອີ ໄວ ໜ້າຈະວ່າ ໜ້າຈະວ່າຢູ່ທາງຝັ່ງນີ້. ເອີ ດຳເທົ່າໃດຢູ່ນີ້? ຈ້າງເທົ່າໃດ? ກ້າງາມແທ້ງາມອະ. ເບິ່ງ ມັນມີລົມຢູ່ຫັ້ນບໍ່? ບໍ່ມີ. ນອນບໍ່? ເຫັນເຂົານອນ ເຫັນເຂົາສັກຢາໃຫ້ເຂົານອນກໍ. ທຸກຄົນ ຫຼັງຈາກທີ່ເຮົາກັບມາແຕ່ເກັບຜັກເນາະ ອັນພໍ່ຫັ້ນອອກໂຮງໝໍ ແຕ່ວ່າໝໍຫັ້ນຍັງໃຫ້ພໍ່ຫັ້ນນະສັກຢາເນາະ ຊິສັກໃສ່ທ້ອງແບບນີ້ທຸກຄົນ. ຮະ ແລ້ວລະວະນີ້? ເຈົ້າຊິໄປເຮືອນໜຶ່ງຫວາ? ທຸກຄົນ ຕອນນີ້ກໍຄືລົດເຕັມໜ້າຫ້ອງເລີຍ ເນື່ອງຈາກວ່າຟາກເນາະ ອັນຟາກຂ້າງດ້ານນັ້ນນະ ຂ້າງດ້ານໜ້າຫ້ອງນ້ອງແຝດນະ ຢູ່ຂ້າງໆກັນນີ້ ເພິ່ນຄືເມຍເພິ່ນຫັ້ນເສຍຊີວິດເນາະທຸກຄົນເນາະ. ເພິ່ນກະເຮັດວຽກໃຫຍ່ໂຕມະໂຫລານເດ້ ຢູ່ຫ້ອງການອັນທະນາຄານພຸ້ນແຫຼະທຸກຄົນ. ແຕ່ວ່າເພິ່ນຫັ້ນເປັນມະເຮັງເນາະ ຕອນນີ້ເພິ່ນກະໄດ້ເສຍຊີວິດລະ ແລ້ວເພິ່ນຊິໄປອຸ່ນ ເພິ່ນກຳລັງຊິໄປອຸ່ນ. ອ້າຍເຂີຍວ່າຊິໄປອຸ່ນນຳຈັກໜ້ອຍນີ້. ໂອ້ຍ ນ້ອງວ່າຊິໄປອາບນ້ຳແມ ບຶ້ງ ເບິ່ງພີ່ນ້ອງ ຟັງສຽງໝາຫອນໂຕກັນແມ ຫອນຈົນໝົດຮອດແຖວ. ອຸ້ຍ ຢ່າເດີ ຢ່າເດີ. ໂອເຄເນາະພີ່ນ້ອງ ຕອນນີ້ກໍຄືພໍ່ກັບແມ່ກໍພາກັນເຂົ້ານອນລະ ກິນເຂົ້າແລງແລ້ວລະ. ນ້ອງຢູກໍວ່າຊິໄປອາບນ້ຳ ອາບນ້ຳ ກັບໄປພັກຜ່ອນລະທຸກຄົນ ແຕ່ວ່າປຶ້ງມາຮ້ອນວ່າຊັ້ນ ປ້າ ຮ້ອນ ຮ້ອນຍາວເອົາແທ້ວ່າພີ່ນ້ອງ. ໂອເຄ ມື້ນີ້ກໍພາພໍ່ກັບແມ່ອອກຈາກໂຮງພະຍາບານເນາະທຸກຄົນເນາະ. ແມ່ຫັ້ນກະຕາມທີ່ໝໍໄປເຮັດກວດມື້ເຊົ້ານີ້ ໝໍກະໄດ້ບອກວ່າແມ່ຫັ້ນນະມີອາການກະດູກຫຼຸດ ກະດູກໂປ່ງອະໄລສັກຢ່າງແຫກຫຼັງນີ້ ແມ່ສ້າງເຈັບເນາະ. ລະເບົາຫວານແມ່ຫັ້ນກະຂຶ້ນຢູ່ໜ້ອຍໜຶ່ງ ບໍ່ຂຶ້ນຫຼາຍ. ໂອ້ຍ ພີ່ນ້ອງ ຊ່ວງນີ້ກໍບໍ່ຄ່ອຍມີໂທລະສັບສະບາຍນະ ມາ 2 ມື້ນີ້ນະ ສຽງນ້ອງຢູກໍປ່ຽນໄປ ເພາະວ່າອາກາດມັນໜາວໆ 2-3 ມື້ນີ້ນະ. ຈັ່ງໃດກໍຮັກສາສຸຂະພາບເດີເນາະທຸກຄົນເນາະ. ອາການພໍ່ດີຫຼາຍຂຶ້ນລະທຸກຄົນ ສ່ວນອາການແມ່ນະ ຕອນນີ້ແມ່ນເຈັບແອວເນາະ ເບົາຫວານ ເມັດເລືອດອະໄລກໍປົກກະຕິໝົດທຸກຢ່າງເນາະ. ແມ່ຫັ້ນໄປກວດມື້ເຊົ້ານີ້ ກໍມີແຕ່ວ່າກະດູກຫັ້ນນະ ກະດູກຫຼຸດໜ້ອຍໜຶ່ງ ເພິ່ນວ່າ ບໍ່ຮູ້ ບໍ່ແມ່ນ ບໍ່ເຊີງວ່າຫຼຸດທຸກຄົນ ມັນເປັນແບບລາວໆ ກະດູກລາວຕາມພາສາຜູ້ເຖົ້າເພິ່ນວ່າເນາະ. ແລ້ວກໍຊິມີເອັນ ຊີ້ນໂປ່ງຫັ້ນນະ ເປັນຫ່ວງ ໝໍວ່າອັນເປັນຫ່ວງແມ່ນເປັນຫ່ວງສັນຫຼັງແມ່ນີ້ແຫຼະ ເປັນຫ່ວງຫຼັງແມ່ນີ້. ດຽວນັ້ນແມ່ກໍປົກກະຕິ ສ່ວນພໍ່ຫັ້ນນະ ອາການດີຂຶ້ນຫຼາຍແຮງທຸກຄົນ. ແລ້ວກໍມີແຕ່ວ່າເອົາຢາມາສັກ ເອົາຢາມາສັກເອົາ ກໍໄດ້ສັກໃສ່ທ້ອງຢູ່ແຖວສະບືນີ້ເອົາເນາະ. ໝໍບໍ່ແນະນຳໃຫ້ກິນ ເພິ່ນວ່າວັນທີ 25 ຈຶ່ງຊິໃຫ້ກັບມາກວດໃໝ່ອີກເທື່ອໜຶ່ງ ຈຶ່ງຂຶ້ນມາໃໝ່ອີກເທື່ອໜຶ່ງ ແລ້ວກໍສາມາດກິນໄດ້ ເພິ່ນວ່າເນາະ. ແຕ່ວ່າໂຕນີ້ຫັ້ນຊິໃຫ້ທົດລອງໄປສັກເບິ່ງກ່ອນ ເພາະວ່າພໍ່ຫັ້ນຫາກໍອອກໂຮງໝໍ ອາການຍັງແບບຍັງບໍ່ລຶ້ງ ຍັງບໍ່ຊິນເຄີຍອະໄລສັກຢ່າງແຫຼະພີ່ນ້ອງ. ໂອເຄທຸກຄົນ ຄລິບນີ້ນ້ອງຢູກໍຊິລາທຸກຄົນໄປກ່ອນເດີ ບັດນີ້ເດີ ລາໄປແທ້ໆທຸກຄົນ. ຊ່ວງນີ້ບໍ່ໄດ້ອັບເດດອາການພໍ່ກັບແມ່ໃຫ້ເບິ່ງ ຫຼັງຈາກທີ່ມາແຕ່ລອງສານເນາະທຸກຄົນເນາະ. ກໍຄລິບນັ້ນກໍລ່າສຸດເລີຍ ແລະ ຫຼັງຈາກນັ້ນກໍຄືພໍ່ອອກໂຮງໝໍວັດທີດຽວເນາະ ບໍ່ຄ່ອຍມີເວລາຖ່າຍໃຫ້ທຸກຄົນໄດ້ເບິ່ງຫັ້ນນະ. ກໍຕ້ອງຂໍຂອບໃຈທຸກຄົນຫຼາຍໆເດີ ທີ່ເປັນຫ່ວງພໍ່ກັບແມ່ ແລ້ວກໍສົ່ງກຳລັງໃຈມາໃຫ້ຄອບຄົວນ້ອງແຝດເນາະທຸກຄົນເນາະ. ຂໍຂອບຄຸນຫຼາຍໆເດີ. ສຳລັບວິດີໂອນີ້ນ້ອງຢູກໍຊິລາທຸກຄົນໄປກ່ອນເດີເນາະ. ເບິ່ງຕອນນີ້ກໍຄືຝົນຈ່ອຍໆຢູ່ທຸກຄົນ ເພິ່ນກໍຄືມີກຳລັງໃຈເນາະ ຫຼັງຈາກກັບອອກມາແຕ່ໂຮງໝໍເນາະທຸກຄົນເນາະ. ອອກມາແຕ່ໂຮງໝໍ ກຳລັງໃຈຂອງເພິ່ນກໍຄືໄອ້ຕົວເລັກ ກໍຄືຫຼານລູກອາຈານນັ້ນເອງເນາະທຸກຄົນ. ອັນເພິ່ນຫັ້ນມາຮອດປຶບກໍຄືແບບຫາຍເມື່ອຍເລີຍ ອັນທີ່ແບບເຈັບມາຫັ້ນນະທຸກຄົນ ບໍ່ເຄີຍເຈັບມາກ່ອນເລີຍ ໄດ້ເຫັນໜ້າຫຼານເພິ່ນມາ. ອັນນີ້ແຫຼະເມັດ ເຂົາເອີ້ນເມັດຮັກສາທີ່ດີ ກໍຄືກຳລັງໃຈຈາກຫຼານອີກຄົນໜຶ່ງເນາະທຸກຄົນເນາະ. ເບິ່ງຕອນນີ້ກໍຄືພາກັນຫຼິ້ນນຳຫຼານ ຊົມຈ່ອຍໆຢູ່ ຄິດຮອດຫຼານເດ້. ເພາະວ່າຕັ້ງແຕ່ເຂົ້າໂຮງໝໍມາເນາະ ໝໍກໍບໍ່ໃຫ້ເຂົ້າໄປຢ້ຽມ ເພາະມັນເປັນຕຶກຊຶມເຊື້ອຫັ້ນນະທຸກຄົນ ໝໍກໍເລີຍຫ້າມໃຫ້ເຂົ້າໄປຢ້ຽມເນາະ. ກໍຄືຄົນໃຫຍ່ທີ່ມີພູມຕ້ານທານຫຼາຍ ແລ້ວຈຶ່ງໃຫ້ເຂົ້າໄປຢ້ຽມໄດ້. ເພິ່ນກໍຄິດຮອດຫຼານເພິ່ນເອົາແທ້ເອົາວ່າ ກັບມາຫ້ອງກໍຄືພາກັນຍິ້ມເພິ່ນ ຫຼິ້ນແຕ່ນຳຫຼານຢູ່. ໂອເຄທຸກຄົນ ຄລິບນີ້ນ້ອງຢູກໍຊິລາທຸກຄົນໄປກ່ອນເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງແຝດເດີ. ລາໄປກ່ອນເນາະທຸກຄົນ ບາຍບາຍ.